ແລ້ວລຽບຮ້ອຍ ໄດ້ເບິດຄົບທຸກຢ່າງປົນກັນພີ່ນ້ອງ. ແນວໃຫຍ່ ແນວໝຸ່ນ ແນວໝຸ່ນດຽວນີ້ກໍໃກ້ຊິເບິດແຫຼະ ແຕ່ລະຢ່າງເພິ່ນກໍເປັນໜ້ອຍເປັນຫຼາຍຕ່າງກັນຫັ້ນນະເນາະ. ແລະເຮົາກໍຊິຫາຍໃສ່ຖົງເດ້ ຊຸມນີ້ກອບຫວານຊຸມນີ້. ຂອບໃຈພີ່ນ້ອງເດີທີ່ຊື້ຊ່ວຍອຸດໜູນເນາະ. ມື້ນີ້ໄດ້ສອງກະຊາມ ກຽມເລີຍ ເຮົາຊິຫາຍໃສ່ຖົງມື້ແລງ. ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນມາລົງສວນເກັບໝາກກະທັນຈາກຫຼັງບ້ານເຮົາເນາະ ເພາະວ່າມັນຖືກວັນເສົາ ແລ້ວກໍໄດ້ລົງມາແຕ່ເຊົ້າ ມັນຈັ່ງບໍ່ຮ້ອນນະພີ່ນ້ອງ. ແລະຊິພາພີ່ພານ້ອງມາເລາະເກັບໝາກກະທັນໃນສວນເຮົານຳກັນ. ໃນສວນເຮົານີ້ກໍຊິມີຫຼາຍຢ່າງແຕກຕ່າງກັນ ມີຫ້າຢ່າງຫົກຢ່າງນີ້ແຫຼະພີ່ນ້ອງ. ໂຕເປັນໜ້ອຍເປັນຫຼາຍ ໂຕສຸກ ໂຕຍັງບໍ່ທັນສຸກ ແລະເຮົາກໍເກັບປົນກັນໄປຫັ້ນນະ. ບາງຢ່າງກໍເບິດແລ້ວໂຕມັນສຸກ ເພາະວ່າມັນເປັນບໍ່ຫຼາຍຫັ້ນນະ ກໍເລີຍວ່າ ອັນນ່າ ບໍ່ທົ່ວບໍ່ເຖິງກັນ. ເຮົາກໍຫາຍໃສ່ຖົງ ຄືຍາມວັນເສົາວັນທິດຈັ່ງຊີ້ແມ່ນເລີ່ມເກັບໂລດ. ອັນນ່າ ເຮົາຊິພາພີ່ພານ້ອງມາເກັບໝາກກະທັນນຳກັນເລີຍເນາະພີ່ນ້ອງເນາະ. ເກັບແຕ່ເຊົ້າມັນຈັ່ງບໍ່ຮ້ອນບໍ່ແດດຫຼາຍຫັ້ນນະ ເພາະວ່າອາກາດຊ່ວງນີ້ມັນຮ້ອນເນາະພີ່ນ້ອງ. ໄປເກັບໝາກກະທັນນຳກັນເລີຍເນາະບັດນີ້. ເກັບແລ້ວມັນກ່ອນນີ້ໜ້ອຍໜຶ່ງ ເປັນລັກສະນະແບບນີ້ ເປັນອັນນີ້ໂຕແຕກກໍມີ ໂຕບໍ່ແຕກກໍມີຫັ້ນນະ. ອັນນ່າ ບັດເວລາເຮົາເກັບມາແລ້ວ ເຮົາກໍຊິເລືອກອອກ ໂຕໃດບໍ່ງາມ ແລ້ວກໍຫາຍໃສ່ຖົງເດ້ ຊິເກັບເອົາແລ້ວບັດນີ້. ອັນນ່າ ສັ່ນລົງມາແລ້ວ ຊຸມລຸມເບິດແລ້ວແຖວນີ້ ເກັບເພິ່ນໄປເບິດ ມີແຕ່ຢູ່ແຖວເທິງພຸ້ນ. ຄັນບໍ່ເກາະເອົາກະ ສັ່ນເອົາກະເອົາບໍ່ໄດ້ ຕ້ອງໄດ້ເກາະສັ່ນລົງມາເດ້. ໄດ້ກະຊາມໜຶ່ງ ສຳລັບຕົ້ນໂຕນີ້ພີ່ນ້ອງເດ້ ກອບຫວານແຊບໂຕນີ້ ແນວເປັນສີສວຍໆໂຕນີ້ ຜູ້ດີໄດ້ເຕັມກະຊາມເລີຍ. ອັນນັ້ນເພິ່ນກະເກັບເພິ່ນຫຼາຍເທື່ອແລ້ວ ຫວຍແດ່ແລ້ວ ແລ້ວຊິ ອັນນັ້ນພາພີ່ນ້ອງໄປເກັບຕົ້ນຕໍ່ໄປອີກເດ້. ຕົ້ນໂຕນີ້ຊິເບິດແດ່ແລ້ວເດ້ ຍັງຕັ້ງແຕ່ຊ່ຳໜຶ່ງຢູ່ເທິງ ພໍແລ້ວວ່າເອົາໄວ້ກິນ ເກັບກິນມື້ລະເລັກລະນ້ອຍ ເພາະວ່າກິນໝາກກະທັນນີ້ ອັນນີ້ດີເພິ່ນວ່າເດ້ ເຕັມຊາມ ແລ້ວຊິໄປເກັບອີກຕົ້ນຕໍ່ໄປ ຊິພາພີ່ພານ້ອງໄປເລາະເບິ່ງ ເກັບມາປະສົມກັນຫັ້ນນະ. ພາມາເລາະເບິ່ງສວນໝາກແຕງອີກກ່ອນໜ້ອຍໜຶ່ງ. ປູກໝາກແຕງຍາມນີ້ກໍຈະບໍ່ອອກໝາກອອກຜົນຫຼາຍປານໃດ ໄດ້ແຕ່ຊ່ຳໜຶ່ງ. ແຕ່ກີ້ຫັ້ນ ຍາມອາກາດດີຫັ້ນເປັນຫຼາຍຫຼາຍ ໝາກແຕງຂາວ ໝາກແຕງຂຽວນະ. ເພາະບັດດຽວນີ້ພໍຕັ້ງແຕ່ໄດ້ເກັບກິນເລັກໆນ້ອຍໆເດ້ ເພິ່ນກໍເປັນຂອງເພິ່ນຢູ່ ແຕ່ວ່າບໍ່ດົກແຮງ ເພາະວ່າຮ້ອນແຮງເນາະ. ພໍໄດ້ເກັບກິນ ຖົ່ວທີ່ວ່າປູກໃໝ່ນີ້ ທ້າວເຄືອຂຶ້ນເດ້. ປູກບັກຖົ່ວບັກແຕງສັບກັນເລີຍເຮົາ ປົນເປ. ແຕ່ກ່ອນຫັ້ນປູກເປັນຄົນລະຝ່າຍ ບັດນີ້ປູກໃສ່ກັນເລີຍ. ກຳລັງເລີ່ມເປັນແມງອັນນັ້ນມາເອົາເກສອນແມງພູ ນີ້ ເປັນດອກແລ້ວເດ້. ຖາງອອກແລ້ວງວດໜຶ່ງ ງວດຕໍ່ໄປ ເປັນບໍ່ງາມປານໃດ. ຍາມອາກາດດີກໍເປັນຫຼາຍ. ນີ້ບັກຫຸ່ງ ຕົ້ນບັກຫຸ່ງ ໝາກບວບ ເກັບໄປແດ່ແລ້ວ. ໂຕນັ້ນຍັງບໍ່ທັນໄດ້ເກັບ ຫ້ອຍອັນໂຕນຢູ່. ຄິດວ່າຄືຊິເກັບອັນນັ້ນເສົາອາທິດນີ້ແຫຼະ. ໝາກບວບຫອມ ໄດ້ໄປກະຊາມໜຶ່ງ ຊິໄປເກັບອີກຕົ້ນຕໍ່ໄປ. ແຕ່ວ່າພາພີ່ນ້ອງເລາະເບິ່ງໜ້ອຍໜຶ່ງ ເລາະເບິ່ງສວນເຈົ້າຂອງ ໄປເບິ່ງຕໍ່ອີກເນາະ ວັນນີ້ພີ່ນ້ອງ. ຫຍ້າອັນນັ້ນກວາດໄວ້ ວ່າຊິເອົາໄວ້ໃສ່ອັນນ່າ ໃສ່ຕົ້ນໝາກກະທັນ ຕົ້ນດອກໄມ້ອີ່ຫຍັງຫັ້ນນະ ໂຕເຮົາຕັດໄວ້ແລ້ວ. ເດ້ ຕົ້ນໝາກກະທັນຕົ້ນນີ້ ກຳລັງຊິເລີ່ມເກັບເດ້ ມັນກະສຸກ ຊ່ຳນີ້ກິນແຊບເດ້. ຊິເອົາອັນນັ້ນ ເອົາໄມ້ເດ້ ຄັນນີ້ກໍເອົາ ພຸ້ນຢູ່ເທິງພຸ້ນເປັນປຸ່ມຢູ່. ເກັບທຸກຢ່າງປົນກັນຄືເກົ່າເດ້ ຊ່ຳນີ້ສຸກ ສຸກຫຼາຍເຕີບທ່ຽວນີ້ເດ້. ສວນທາງລຸ່ມກໍຄືນົກມາເຈາະກິນ ເພິ່ນເຈາະຢູ່ເທິງ. ເປັນແນວນີ້ຫັ້ນແມ່ນແຊບພີ່ນ້ອງ ລົດຊາດ. ຄັນມັນບໍ່ສຸກບໍ່ແຊບປານໃດ ໝາກກະທັນແນວນີ້. ຕົ້ນປ້ອມຫັ້ນກະຍັງຢູ່ແຕ່ແຖວເທິງ ໃກ້ຊິເບິດແລ້ວ ມັນຕົ້ນບໍ່ໃຫຍ່ປານໃດ. ຊຸມນັ້ນເດ້ ຢູ່ເທິງຍັງຢູ່ຊ່ຳໜຶ່ງ. ນີ້ຊິກໍເອົາ ເອົາໄມ້ກໍເອົາເບິດມື້ນີ້. ພາມາເບິ່ງຕົ້ນຊຸມນີ້ ເກັບໄປເດ້ ມື້ວານນີ້ແດ່ ໂຕນີ້ເດ້ ຊຸມນີ້ ໂຕຍັງດິບກໍມີ ສຸກກໍມີ. ນີ້ແສງແດດມັນຖືກ ບໍ່ຄ່ອຍເຫັນແຈ້ງປານໃດ. ນີ້ ແນວສົ້ມຫວານໂຕນີ້ ອອກສົ້ມຫຼາຍກວ່າຫວານ. ມາໃສ່ແນວນ້ອຍບັດນີ້ ແນວນ້ອຍກໍຊິເກັບຄືກັນ ນີ້ ເລີ່ມສຸກຫຼາຍເຕີບທິດນີ້ ທິດແລ້ວບໍ່ໄດ້ຫຼາຍປານໃດພີ້ເດ້. ຕຳໆ ຕຳໆ. ເກັບກ່ອນເດີ ບັດນີ້ພີ່ນ້ອງ ຖ່າຍໃຫ້ເບິ່ງເລັກໆນ້ອຍໆ ແລ້ວເຮົາເກັບແລ້ວ ເຮົາຈັ່ງຊິເອົາໃຫ້ເບິ່ງປະສົມກັນບັດນີ້. ມັນມີຫຼາຍຢ່າງ ຊາມເກັບແລ້ວກໍລົ້ນເຕີບຫັ້ນນະ. ອັນນີ້ເກັບໄປກ່ອນ ເກັບໄປຕໍ່ອີກກ່ອນບັດນີ້ເດ້. ໄດ້ຫຼາຍເຕີບມື້ນີ້ພີ່ນ້ອງ ໄດ້ເກັບເບິດຄົບທຸກຢ່າງປົນກັນ. ສຽງນົກ ສຽງໄກ່ເຂົາເຈົ້າຂັນ ຍັງເຊົ້າຢູ່ ເກັບແຕ່ເຊົ້າເດ້. ແນວອັນນັ້ນ ແນວສົ້ມແນວຫວານເນາະ ປົນກັນໄປເບິດ. ແນວປ້ອມມຸ່ນໆຫັ້ນໃກ້ຊິເບິດແລ້ວ ເພາະວ່າຕົ້ນເພິ່ນບໍ່ໃຫຍ່ປານໃດ. ແລ້ວກະນີ້ ໄດ້ສອງກະຊາມ ຍັງມີຢູ່ອີກຫຼາຍເຕີບຢູ່ ຢູ່ໃນອັນນ່າ ຢູ່ໃນຕົ້ນຊຸມນັ້ນ. ຖ້າໃຜສົນໃຈກະຕິດຕໍ່ມາໄດ້ເດີ ເຮົາ ຊິຫາຍໃສ່ຖົງມື້ແລງ ແລ້ວກະເອົາໄປສົ່ງເຂົາ ກຽມໄປສົ່ງບ່ອນເຮັດວຽກຄືເກົ່າອີກພີ່ນ້ອງ. ແຕ່ສ່ວນຫຼາຍຈະມີເວລາແຕ່ຍາມວັນເສົາວັນທິດ ເພາະວ່າເກັບກະໃຊ້ເວລາດົນເຕີບເນາະ ແລ້ວກະເລີຍວ່າ ເພິ່ນຕ້ອງໄດ້ຖ້ານະ ດຽວນີ້ ຈັ່ງຊິໄດ້ຄົບເບິດທຸກຢ່າງ ຄັນຊັ້ນກະບໍ່ໄດ້ ເພາະວ່າມາແຕ່ການຍາມແລງກະເກັບບໍ່ທັນ. ຂອບໃຈເດີພີ່ນ້ອງເດີ ທີ່ຊື້ຊ່ວຍເນາະ ມາອຸດໜູນເຮົາ. ມາເບິ່ງຕົ້ນມະເຂືອ ຕົ້ນນີ້ຄືເປັນຫຼາຍເຕີບເດ້ ນັ່ງໄປນັ່ງມາ ນັ່ງເວົ້າໂລດ ເຫັນມະເຂືອເປັນຫຼາຍເຕີບຢູ່ ກະເລີຍສັດມານີ້ເລີຍ. ສົງໄສເພິ່ນຖືກນ້ຳຫົດຕົ້ນໝາກຫຸ່ງບໍ່ຈັກເດ້ ກະເລີຍວ່າເປັນຫຼາຍ ຫຼາຍເຕີບຢູ່. ໝາກຫຸ່ງຂ້ອຍນີ້ກະຊິໄດ້ກິນໝາກຢູ່ບໍ່ນໍ ເປັນດອກງວດທີສອງແລ້ວ. ງວດນັ້ນຫັ້ນຄຸອອກເບິດແລ້ວ ງວດນີ້ຈັກຊິຈັບຫຼືບໍ່. ອັນນີ້ກະຊິເລືອກເອົາໂຕອັນນັ້ນ ເອົາໂຕມັນເນົ່າ ໂຕນົກເຈາະອີ່ຫຍັງຫັ້ນນະອອກ ໂຕມັນຂີ້ຮ້າຍແຫຼະ ແລ້ວກະຊິໄປຫາຍໃສ່ຖົງຕອນແລງ. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຮັບຊົມ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ ຄລິບໜ້າເຈີກັນໃໝ່ພີ່ນ້ອງ ຂອບໃຈຫຼາຍໆ.